ມາເລີຍ ຕາມມາເລີຍທຸກຄົນ ມາກ້ານຢູ່ສວນຫຍ້າເຮົາເນາະ. ກ່ອນອື່ນກໍໄຂປະຕູອັດຕະໂນມືກ່ອນ. ປະຕູເຮົາກໍລະບົບສະໄລ. ມາ ຕາມມາ ຕາມມາ. ມັນໂຕມັນນີ້ເນາະ. ເອົາກະຕຸກມາໃສ່ໄດ້ບາດນີ້. ທັກທາຍສະບາຍດີ ສະບາຍດີເບິດທຸກຄູ່ທຸກຄົນ ຊາວຄຣີເອເຕີມືໃໝ່. ຄລິບນີ້ກໍບໍ່ມີຫຍັງຫຼາຍ ວ່າຊິພາໄປກ້ານຕັກແຕນເນາະ ຢູ່ສວນຫຍ້າຫຼັງບ້ານຫັ້ນ ເຫັນຮອຍມັນກັດຢູ່. ເປັນຈັ່ງໃດກະໄປຮັບຊົມນຳກັນເນາະ ວ່າຊິມີໂຕບໍ່ ໄປລອງເບິ່ງ ມັນໝານບໍ່. ມີໂຕຢູ່ ກ້ານຕັກກະແຕນມື້ນີ້ ໄດ້ການຢູ່ໄດ໋ນີ້ເນາະ ເນາະ. ຕັກກະແຕນກໍເປັນຕັກກະແຕນນ້ອຍ ບໍ່ຮູ້ວ່າກິນໄດ້ຫຼືບໍ່. ໂອ້ ຄືດັກແທ້ວະ. ມີຢູ່ ມີຢູ່ພີ່ນ້ອງ ເຫັນຫຼາຍຢູ່. ສີ່ຫ້າໂຕແລ້ວ. ຈັດການມັນ ມັນກິນຫຍ້າເຮົາ. ຕົວນີ້ພີ່ນ້ອງ ນີ້ ໂອ້ ໄປຊ້ຳ. ສວນຫຍ້າກະຮົກໆ ຄືຊົງຊິມີງູ. ມາເບິດເລີຍ. ໃສ່ ໃສ່ລະ ໄປໃສແລ້ວ? ຫາກໍປູກໃຫຍ່ເດ້ ປູກໃໝ່ໄດ້ຫຍ້າຊົນ ໃຫຍ່ໄວອີ່ຫຼີ. ຫາກໍຝັງໃໝ່ຫຍ້າຊົນ. ເຫັນແລ້ວ ເຫັນແລ້ວ ຢູ່ພີ້ເອງ. ອຶບ ເອະ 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 ເອະ. ກິນງ່າຍໆ ພີ່ນ້ອງເອີຍ ສວນຫຼັງບ້ານໂລດ. ແຕ່ລະຕົວຍັງບິນມານີ້ໄປໃສ ນີ້ ເບິດແລ້ວບໍ່? ຕົວນ້ອຍນະ. ຊິໄດ້ຂົ້ວໜຶ່ງ. ໄປໂຊນພີ່ນ້ອງບາດນີ້ ໝາກລະມຸດພີ່ນ້ອງ ລະມຸດເຮົາກໍກຳລັງເປັນດອກ ກຳລັງຈະອອກດອກ. ລະມຸດສອງຕົ້ນເດ້ ລຳໄຍຕົ້ນໜຶ່ງ ໝາກຂາມຫວານຕົ້ນໜຶ່ງ. ໄດ້ແລ້ວ ໄດ້ແລ້ວ ນີ້ພີ່ນ້ອງ ຜົນງານຕັກກະແຕນເຮົາມື້ນີ້ ພໍດີໄດ້ໜ້ອຍໜຶ່ງ. ພໍໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງຮັບຊົມເນາະ ວິຖີຊີວິດຂອງຊົນນະບົດເຮົາ ຫາຢູ່ຫາກິນ. ໄປ ກັບບາດນີ້. ທ່ານໃດທີ່ເຂົ້າມາຮັບຊົມກໍຢ່າລືມເດີ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ສະບາຍດີ.